ເບິ່ງວິທີອັນລົດເພິ່ນກຳລັງຈະຕີເສັ້ນພີ່ນ້ອງເອີຍ. ມາເບິ່ງລົດເພິ່ນຕີເສັ້ນ ຈຸດໄຂ່ປາ ເສັ້ນເຫຼືອງເສັ້ນຂາວ. ທາງວິຊາການເພິ່ນກຳລັງແທກໄລຍະ. ກ່ອນອື່ນເພິ່ນກະເອົາຟອຍຫັ້ນປັດອະນາໄມໄປ. ຜູ້ວັດແທກໄລຍະກະແທກ ຜູ້ອະນາໄມກະອະນາໄມສາກ່ອນເນາະ ເພື່ອຄວາມໃຫ້ມັນສະອາດໄວ້ ໃຫ້ມັນຕິດສີໄດ້ງ່າຍ. ຕິດຕາມຊົມນຳກັນພີ່ນ້ອງເອີຍ ການແຕ້ມເສັ້ນສີ. ສ່ວນຖັງທີ່ເພິ່ນຍູ້ໄປຫັ້ນກໍຄືຖັງກາວວ່າຊັ້ນເດ. ຕາມການເຮົາສອບຖາມເພິ່ນວ່າເປັນຖັງກາວ ຈະສີດກາວຮອງພື້ນໄປກ່ອນ ຫຼັງຈາກນັ້ນແລ້ວເພິ່ນກໍຈະມີລົດອັນຮີດສີຕາມຫຼັງອີກ. ກໍຖືວ່າບໍ່ທັນໄດ້ເລັ່ງລີບພໍປານໃດເນາະ ກໍຄ່ອຍເຮັດໄປ ສີດໄປນຳ ຜູ້ໄລ່ຮີດສີກໍຮີດຕາມຫຼັງໄປ. ທາງເສັ້ນນີ້ເພິ່ນຫາກຳລັງເຮັດແລ້ວໃໝ່ໆເນາະ ເພິ່ນກຳລັງຫາກະທາງເທເປຕົງ ເທຄອນກຣີດໄປ ແລ້ວໄປໃໝ່ໆ. ບໍ່ເຄີຍເຫັນເຂົາເຈົ້າຕີເສັ້ນຈັກເທື່ອພີ່ນ້ອງເອີຍ ມື້ນີ້ກໍເລີຍບັງເອີນມາເຫັນ ກໍເລີຍມາຖ່າຍທຳໃຫ້ເບິ່ງ ວິທີເພິ່ນຕີເສັ້ນຢູ່ທາງ ສປປ ລາວ ພີ່ນ້ອງເອີຍ. ກໍຈະເຮັດລັກສະນະນີ້ເນາະ. ດ້ານຂ້າງຈະເປັນສີຂາວເນາະ ສ່ວນທາງກາງຈະເປັນສີເຫຼືອງ ຈຸດໄຂ່ປາ. ແລ້ວດຽວເຮົາກໍຈັ່ງກັບໄປອີກຟາກໜຶ່ງ ເພື່ອໄປເບິ່ງວິທີຮີດສີຂອງເພິ່ນອີກເທື່ອໜຶ່ງ. ແຕ່ເຕັກນິກການຮີດ ຮູ້ສຶກວ່າຈະແບບໃສ່ຖັງແກັສໄປພ້ອມເລີຍເນາະ ໃສ່ຖັງແກັສເພື່ອທຳຄວາມຮ້ອນ ເພື່ອບໍ່ໃຫ້ສີມັນແຂງໂຕ. ຕ້ອງໄດ້ມີອຸນຫະພູມ ຄວບຄຸມອຸນຫະພູມໄປຢ່າງຕໍ່ເນື່ອງ ໃນເວລາທີ່ເພິ່ນຮີດສີລົງແຕ່ລະຈຸດ ກໍຈະເປັນປະມານນີ້ພີ່ນ້ອງເອີຍ. ຂ້າພະເຈົ້າເອງກໍຍັງຫາກະເຄີຍໄດ້ເຫັນກັນໃກ້ໆເນາະ ສ່ວນຫຼາຍໄດ້ເຫັນສາກໆຜ່ານໆ. ກໍຄິດວ່າໜ້າຈະມີຫຼາຍເຕັກນິກເນາະ ການຮີດສີຈຸດຕາມແຄມທາງ ຫຼືວ່າຈຸດໄຂ່ປາຢູ່ເຄິ່ງກາງເສັ້ນທາງ. ກໍຖືວ່າບໍ່ໄດ້ຍາກເນາະ ງ່າຍໆ. ຖອຍໜ້າຖອຍຫຼັງເອົາ ບ່ອນໃດມັນບໍ່ຄັກກໍຖອຍເອົາຄືນບໍ ຫຼືຈັ່ງໃດ? ປະມານນີ້ ສວຍງາມ ອັນໃດກໍໃໝ່. ໂອ້ ໄດ້ເຮັດຄວາມຮ້ອນໄປຕະຫຼອດ. ເອົາ ຮີດລົງອີກ. ເຂົາເຮັດກັນວິທີນີ້ນີ້ເອງເນາະ. ລົດຄັນໃຫຍ່ນີ້ເພິ່ນຈະເປັນໂຕປະສົມສີເນາະ ສ່ວນປະສົມຂອງສີ. ຫຼັງຈາກນັ້ນເພິ່ນກໍປ່ອຍລົງໄປເລື້ອຍ. ຫຼັງຈາກທີ່ທັງລົດອັນລໍ້ລົດເຄນຫັ້ນໝົດ ເພິ່ນກະຈະທຳການເປັ່ງສີຈາກຖັງໃຫຍ່ ລົດຄັນໃຫຍ່ຫັ້ນ ເພື່ອ ບັນຈຸລົງໃສ່ລົດເຂັນ ເພື່ອຈະໄປທຳການຮີດອີກ. ເພິ່ນຈະສີດກາວກ່ອນ ຮອງພື້ນກ່ອນ ແລ້ວຈັ່ງຄ່ອຍຮີດສີລົງ. ສ່ວນລົດຄັນໃຫຍ່ເພິ່ນກໍປະສົມໄປພ້ອມ ປານລົດໂມ້ປູນວະ. ອັນນີ້ມັນລົດໂມ້ສີເນາະ ເພິ່ນຈະຕີສີຖອກລົງໄປໃນຖັງຄວາມຮ້ອນຫັ້ນເລີຍເນາະ. ເພິ່ນຈະເຮັດລັກສະນະນີ້ກໍໄດ້ ມີລົດຄອຍລຳລຽງສະບຽງກ່ຽວກັບສີ ບັນຈຸໄປເລື້ອຍ ປະສົມໄປເລື້ອຍ. ຕົກປັບ ໂອ້ ຄັກແທ້ນີ້ເນາະ ຈະມີຄວາມຮ້ອນຕະຫຼອດ. ຕົກ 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 ງາມຫຼາຍ. ຢູ່ເຂດສິດສະດີ ພີ່ນ້ອງເອີຍ ລະຫວ່າງບ້ານທ່າງ່ອນເນາະ ຢູ່ຂອບເຂດຂອງບ້ານທ່າງ່ອນ ບ້ານນາ ທາງເພິ່ນປູຄອນກຣີດໃໝ່ ປູເບຕົງໃໝ່ ແລ້ວເພິ່ນກໍມາທຳການຕີເສັ້ນ ຢູ່ໃນຂອບເຂດຂອງສິດສະດີການເມືອງ. ອັນນີ້ກໍໂຮງຮຽນອະນຸບານພັນທະມິດ. ສ່ວນທາງລວມທາງໃຫຍ່ເພິ່ນຕີຮຽບຮ້ອຍ ຍັງເຫຼືອແຕ່ໂຕຮ່ອມສັ້ນໆເມື່ອກີ້ນີ້ເນາະ ສຳລັບວຽກງານການຕີເສັ້ນ. ເສັ້ນທາງດ້ານຂ້າງຂອງສິດສະດີ ຖືວ່າສຳເລັດເສັດສິ້ນ 100% ສວຍງາມ.